ຄ່ຳແລ້ວທຸກຄົນບາດນີ້. ຈັກສຽງຫຍັງທຸກຄົນ ຫວ່າງໜຶ່ງນີ້. ໂອ້ໂຫ ໂອ້ ຂົນຫົວລຸກເລີຍ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ກໍພົບພໍ້ກັບພານພອນສາຍລຸຍດ່ຽວຄືເກົ່າເນາະພີ່ນ້ອງ. ມື້ນີ້ເຮົາຊິພາພີ່ນ້ອງໄປຂ້າມຟາກຂ້າງນັ້ນ ໄປນອນບ່ອນຂ້ອຍເວົ້າມື້ນັ້ນລະພີ່ນ້ອງ ຕາມຄຳສັນຍາ. ຊິໄປນອນຢູ່ພາກເຊຂ້າງນັ້ນ ແຕ່ວ່າເຮົາມາຢູ່ນີ້ນີ້ ເຮົາຊິມາໃສ່ມອງແຖວນີ້ກ່ອນພີ່ນ້ອງ ໃສ່ມອງຫາຢູ່ຫາກິນກ່ອນແຫຼະ ເຮົາຈັ່ງຊິໄປພຸ້ນ ເພາະວ່າມັນກໍໄກກັນເຕີບ ປະມານ 2 ກິໂລ ເຮົາຕ້ອງຍ່າງໄປພີ່ນ້ອງ. ຈາກນີ້ໄປຫາບ່ອນເຮົາຊິໄປນອນຢູ່ພຸ້ນນະ 2 ກິໂລ. ຕອນນີ້ເຮົາກໍຊິໄປມາຫາຢູ່ຫາກິນກ່ອນ ເພາະວ່າຢູ່ພຸ້ນມັນມີຫ້ວຍກັບນ້ຳກັບຂຸນພີ່ນ້ອງ. ຄັນວ່າຫາຢູ່ຫາກິນໝານ ເຮົາກໍຊິຄົວຫຍັງແລ້ວ ເຮົາຈັ່ງຊິໄປເຮັດກິນຢູ່ພຸ້ນ ເພາະວ່າຢູ່ພຸ້ນບໍ່ມີນ້ຳໃຊ້ ນ້ຳມັນຂຸ່ນແຮງ. ໄປ ວ່າແລ້ວກໍໄປກັນເລີຍ. ເອົາເນາະທຸກຄົນ ຕອນນີ້ເຮົາກະຊິໄດ້ແຊ່ມອງ. ມື້ນີ້ເຮົາຖືມາສອງດາງພີ່ນ້ອງ ມອງ 6 ເຊັນກັບມອງ 4 ເຊັນ. ນີ້ເຮົາກໍໃສ່ຕັບເຊມື້ນີ້ ເພາະວ່າມື້ກ່ອນນະ ເຮົາໃສ່ເລາະຝັ່ງໄປແລ້ວມັນບໍ່ຖືກ. ມື້ນີ້ເຮົາຊິຕັດຂ້າມເຊເບິດສອງດາງເລີຍ. ໄປ ລຸຍກັນເລີຍ. ໂອ້ຍ ມອງຍຸງທຸກຄົນ ເພື່ອຊິແລ້ວ ໃສ່ສອງດາງເປັນຊົ່ວໂມງລະ. ນີ້ເຮົາກໍຊິຍ່າງໄປບ່ອນຫ້າງທີ່ເຮົາພາພີ່ນ້ອງໄປເບິ່ງ ຫ້າງບ່ອນທີ່ຂ້ອຍຫຼົບຝົນມື້ນັ້ນເດ້ພີ່ນ້ອງ. ມື້ນະ ມື້ເຮົາມານອນເດ້ ອັນນີ້ບ່ອນນອນທຳອິດເຮົາ ມື້ຝົນຕົກແຮງ. ໂອ້ ພີ່ນ້ອງເຂົາເຈົ້າໃສ່ດາງຢູ່ ໃສ່ດາງນົກ. ໂອ້ຍ ໜາວໆ ທັງໜາວທັງເມື່ອຍ. ສ້າງມອງພໍແຮງພີ່ນ້ອງ. ຮ້ອນທຸກຄົນບາດນີ້ ໂອ້ ລົມແຮງ. ໂອ້ ບ່ອນເຮົາເຮັດກິນນະຄັບ ຍັງ ອັນນັ້ນເຮົາຍັງຢູ່ຢູ່ພີ່ນ້ອງ. ມື້ເຮົາເຮັດກິນຕົ້ມມາມ່າມື້ນະ ນີ້ເດ້ ສອງຫຼັກ ນີ້ ນັ້ນຄືຫ້າງພີ່ນ້ອງ ຫ້າງທີ່ເຮົາຫຼົບຝົນມື້ນະ ຫ້າງທີ່ເຮົາຫຼົບຝົນກາງຄືນມື້ນັ້ນເດ້ພີ່ນ້ອງ. ເຮົາປຸກຄົວມາຕອນກາງຄືນມື້ນັ້ນເລີຍ. ນີ້ເດ້ ນອນຫ້າງໂຕນີ້ມື້ນະ ມື້ເຮົາຫຼົບຝົນກາງຄືນ. ເດ້ ເອົາເນາະທຸກຄົນ ບາດນີ້ເຮົາກໍຊິໄດ້ເດີນທາງ ເພາະວ່າມັນຄ່ຳແລ້ວ. ມອງເຮົາກໍມື້ອື່ນພຸ້ນເດ້ພີ່ນ້ອງ ຈັ່ງຊິຢາມ ໜາວນີ້ ມັນກໍຄ່ຳເຕີບແລ້ວຕອນນີ້. ເຮົາກໍຊິໄດ້ເດີນທາງໄປ ເພາະວ່າມັນກໍໄກເຕີບນະພີ່ນ້ອງ. ເຮົາຕ້ອງເດີນທາງໄປ ເດີນເທົ້າໄປນີ້ ຍ່າງໄປນີ້ 2 ກິໂລ. ໄປກັນເລີຍທຸກຄົນ. ຕອນນີ້ເຮົາກໍຮອດອີກບ່ອນໜຶ່ງເນາະທຸກຄົນ. ໂອ້ ພັກຜ່ອນກ່ອນພີ່ນ້ອງ ບໍ່ໄຫວ ເຄື່ອງສຳພາລະເຮົາຫຼາຍອີ່ຫຼີ ມັນຍັງອີກຕັ້ງໄກ. ຂໍພັກກ່ອນພີ່ນ້ອງ. ໂອ້ຍ ນີ້ເນາະທຸກຄົນ ກະທ່ອມຮ້າງໂຕເຮົາມາມື້ນັ້ນ ແລ້ວເຮົາບໍ່ໄດ້ນອນຫັ້ນໂຕນັ້ນ ແຕ່ວ່າມື້ນີ້ເຮົາບໍ່ໄດ້ນອນຢູ່ບ່ອນນີ້ ເຮົາຊິໄປນອນຢູ່ເລິກກວ່ານີ້ອີກພີ່ນ້ອງ. ອັນນີ້ກະບ່ອນໜຶ່ງ ເຮົາຊິຫຍັບເຂົ້າໄປໃນອີກ ນອນເລິກກວ່ານີ້ ບ່ອນນັ້ນມັນຈັ່ງຊິບໍ່ລົມແຮງປານໃດເນາະທຸກຄົນ. ໄປກັນເລີຍເນາະທຸກຄົນ. ຕອນນີ້ເຮົາກະຍ່າງມາໃກ້ຊິຮອດແລ້ວລະ. ທາງມາຍາກຊະເຫຼືອເກີນພີ່ນ້ອງ. ໃກ້ຊິຮອດແລ້ວພີ່ນ້ອງ. ໂອ້ ເມື່ອຍ. ເຄື່ອງເຮົາໃນຫຼັງນີ້ປະມານ 20 ກິໂລ. ໂອ້ ຮອດແລ້ວບັດນີ້ທຸກຄົນ. ນີ້ທຸກຄົນ ຮອດແລ້ວ ຮອດແລ້ວ. ນີ້ພີ່ນ້ອງ ກະທ່ອມຮ້າງໂຕນີ້ເຮົາຊິນອນ. ມັນຊິພໍກັນນ້ຳອອກນ້ຳຄ້າງໄດ້ຢູ່ທຸກຄົນ. ໂອ້ ຂຶ້ນໄປສຳຫຼວດທາງເທິງກັນກ່ອນ. ນີ້ເນາະທຸກຄົນ ເຄື່ອງເຮົາເກັບຂຶ້ນແລ້ວ ກໍຊິປະມານນີ້. ເຮົາກໍຊິໄດ້ໄປຫາໃສ່ກັບກ່ອນພີ່ນ້ອງ ຫາຢູ່ຫາກິນກ່ອນ ບໍ່ມີແນວກິນເລີຍເດີ. ໃສ່ແລ້ວເນາະທຸກຄົນ ໄປຫາຢູ່ຫາກິນກັນເລີຍ. ຄ່ຳແລ້ວທຸກຄົນ ບາດນີ້ເຮົາຂອງກໍມາໃສ່ກັບກະຮອກພີ່ນ້ອງ ບໍ່ໄດ້ເຮັດໃຫ້ພີ່ນ້ອງເບິ່ງ ມັນຄ່ຳແຮງພີ່ນ້ອງ ຟ້າວນຳເວລາ ເຮົາຟ້າວໄປໃສ່ຫານີ້ ເພິ່ນບອກມາພໍດີຄ່ຳເລີຍ. ບາດນີ້ເຮົາຊິໄດ້ໄປຫາຟືນເດ້ພີ່ນ້ອງ ບາດນີ້ຫາຟືນມາກໍ່ໄຟກ່ອນ ຄ່ຳເລີຍ ຍາກພີ່ນ້ອງ ມາຜູ້ດຽວ ພັດມາໄກ ເຄື່ອງເຮົາພັດຫຼາຍ. ແລ້ວຜູ້ໃດເຂົ້າມາກໍຝາກກົດໄລກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວພອນ ເພື່ອຈະໄດ້ເຮັດຄລິບໃໝ່ໆໃຫ້ພີ່ນ້ອງເບິ່ງອີກ. ຝາກກົດໄລກົດຕິດຕາມແດ່ເດີພີ່ນ້ອງທຸກຄົນທີ່ເຂົ້າມາເບິ່ງ. ວ່າແລ້ວກໍໄປຫາຟືນກ່ອນພີ່ນ້ອງບາດນີ້. ເອົາເນາະທຸກຄົນ ເຮົາກໍຊິກິນກາເຟຮອງທ້ອງເອົາມື້ນີ້ ເຮົາບໍ່ໄດ້ແນວກິນເລີຍ. ອັນນີ້ເຂົາເອີ້ນຫຍັງວະ ເຂົາເອີ້ນຫຍັງພີ່ນ້ອງ ຄອມເມັນແດ່ເດີ. ແຕ່ສະໄໝສົງຄາມພຸ້ນເດ້ ສົງຄາມໂລກຄັ້ງທີສອງ ບໍ່ແມ່ນວ່າຊື້ເອົາໃໝ່ເດ້ພີ່ນ້ອງ ອັນນີ້ຕັ້ງແຕ່ຂອງປູ່ຍ່າຕານາຍພຸ້ນ ອັນນີ້. ໃຜຮູ້ຄອມເມັນບອກແດ່ເດີວ່າມັນຊື່ອີ່ຫຍັງອັນນີ້. ຄັນຂ້ອຍເອີ້ນກໍຊິເອີ້ນຈອກເທົ່ານັ້ນແຫຼະ ຫຼືວ່າແກ້ວກິນນ້ຳ. ນີ້ ເບິ່ງໃກ້ໆກັນເລີຍ ສະໄໝສົງຄາມໂລກພຸ້ນເດີພີ່ນ້ອງ. ມັນຍັງຕົກທອດເຫຼືອຢູ່ນີ້. ຄ່ຳແລ້ວທຸກຄົນເອີຍ ບັດນີ້ເຮົາກໍພັນກາງເຕັນເຮົາຢູ່. ນົກກົດນົກເຄົ້າເຂົານອນເບິດແລ້ວ. ນົກເຄົ້ານີ້ຄືຊິຫາກິນ ແຕ່ນົກກົດຮ້ອງຂຶ້ນຄອນນອນເບິດແລ້ວ. ບໍ່ມີແນວກິນເລີຍ ຈິບກາເຟຖ້າ ມື້ອື່ນເຊົ້າກໍແລະ ຄືຊິຫວັງນ້ຳມອງພຸ້ນແຫຼະພີ່ນ້ອງ. ຄວາມຫວັງກໍໄດ້. ຊັ້ນແຫຼະ ເຮົາຊິກາງເຕັນກ່ອນພີ່ນ້ອງ ມັນກໍຄ່ຳແຮງອີ່ຫຼີແຫຼະ. ເອົ້າ ບັດນີ້ເຮົາກໍກາງເຕັນແລ້ວແລ້ວເນາະທຸກຄົນ ຄ່ຳແລ້ວພີ່ນ້ອງ ບາດນີ້ ຄ່ຳແຮງແລ້ວບາດ. ເປັນຕາຢ້ານເດ້ພີ່ນ້ອງ ແຖວນີ້ ມີສຽງລົມກັບສຽງນົກສຽງໜູເທົ່ານັ້ນ. ຈັກສຽງຫຍັງທຸກຄົນ ຫວ່າງໜຶ່ງນີ້ ໂອ້ໂຫ ຢູ່ໄກບ້ານນີ້ເດ້ພີ່ນ້ອງນີ້ນະ. ອັນນີ້ບໍ່ເວົ້າ 15 ກິໂລ ປະມານ 30 ກິໂລ ເພາະວ່າຂ້າມເຊມາອີກ. ໂອ້ ຂົນຫົວລຸກເລີຍ. ຢູ່ໃນກໍໄຜ່ແຖວນີ້. ອໍ ທຸກຄົນ ຂ້ອຍຂົນຫົວລຸກແຮງເລື່ອງໜຶ່ງ. ຂ້ອຍກໍຟ້າວຂຶ້ນມາເຮັດເຂດອາຄົມອ້ອມ ສວດມົນ ສວດເຮັດອັນຕັ້ງຄາຖາໄວ້ ເພື່ອເປັນການ ມາຜູ້ດຽວຂ້ອຍເຮັດທຸກເທື່ອພີ່ນ້ອງ. ບໍ່ແມ່ນວ່າເຮົາອັນນັ້ນ ບໍ່ແມ່ນເຮົາເກັ່ງເຮົາຫຍັງ ເຮົາກະກັນໄວ້ຫັ້ນນະພີ່ນ້ອງ ບໍ່ແມ່ນອັນນັ້ນ. ການມາຜູ້ດຽວອັນຕະລາຍເດ້ພີ່ນ້ອງ ມາໄກອີ່ຫຼີຫຼໍນີ້. ແຕ່ລະເທື່ອກະເປັນສຽງ ເປັນສຽງກະບໍ່ເຖິງຂັ້ນວ່າຂົນຫົວລຸກ ກະເຮົາ ຢ່າງໜ້ອຍເຮົາກະຮູ້ເປັນສຽງນົກສຽງໜູ ອັນນີ້ບໍ່ແມ່ນເລີຍ ທີ່ແບບຂົນຫົວລຸກເຫື່ອອອກໂລດ. ຂ້ອຍບໍ່ກ້າເອົາອັນນັ້ນລົງເລີຍ ບໍ່ຢາກເຫັນຫຍັງນະ ໃຫ້ມັນໄດ້ຍິນແຕ່ສຽງກະຢ່າມັນ ເຮົາຊິບໍ່ທັກບໍ່ທ້ວງ. ຄັນເວລາເດິກເວລາຫຍັງ ຄັນວ່າໄດ້ຍິນສຽງຕ່າງໆ ກະຊິລຸກມາຖ່າຍໃຫ້ພີ່ນ້ອງເບິ່ງ. ຄັນບໍ່ມີກະແລ້ວໄປ ແຕ່ວ່າຄືຊິບໍ່ມີດອກພີ່ນ້ອງ. ເຮົາກະໄດ້ຂອບຫຍັງ ຂອບເຈົ້າທີ່ເຈົ້າທາງເບິດແຫຼະ ເຮັດຕາມພິທີບອກກ່າວເພິ່ນເບິດແຫຼະ ໃຫ້ເພິ່ນປົກປັກຮັກສາເຮົາ. ຊັ້ນແຫຼະທຸກຄົນ ຄັນມີຫຍັງຄືບໜ້າ ຫຼືວ່າອັນນັ້ນ ຈັ່ງຊິມາຖ່າຍໃຫ້ພີ່ນ້ອງເບິ່ງອີກເດີ. ຂະນະນີ້ກໍຕີ 2 ແລ້ວທຸກຄົນ. ຖືວ່າລົມກໍສະຫງັດແລ້ວພີ່ນ້ອງ. ຄັນເດິກມາສະຫງັດ ລົມນ້ຳໝອກລົງ ໂຕນີ້ໜາວແຮງນີ້. ເຮົາຊິລົງໄປສຸມໄຟໄວ້ກ່ອນທຸກຄົນ. ໂອ້ ໂອ້ ຄືຕື່ນແລ້ວພີ່ນ້ອງ. ໄຟໝອກເບິດ. ນ້ຳໝອກລົງແຮງ ໄຟໝອດ. ສົງໄສດັບແລ້ວທຸກຄົນ ໄຟເຮົາ ນ້ຳໝອກລົງແຮງ. ດັບເບິດແລ້ວ ເຮົາບໍ່ມີຟືນໃຫຍ່ພີ່ນ້ອງ. ເອົາທຸກຄົນ ຂະນະນີ້ກໍຕີ 2 ເຄິ່ງເນາະ ອາກາດເຢັນແຮງອີ່ຫຼີພີ່ນ້ອງ ເພາະວ່າມັນ ນ້ຳໝອກລົງແຮງອີ່ຫຼີ ຕ້ອງມາກໍ່ໄຟຜິງກ່ອນ. ເອົາເນາະທຸກຄົນ ນນີ້ເຮົາກໍຊິໄດ້ຂຶ້ນໄປນອນອີກກ່ອນ ມັນຍັງເດິກຢູ່. ນີ້ເຮົາກໍຜິງໄຟໄດ້ດົນເຕີບແລ້ວ ຕອນນີ້ກໍຕີ 3 ແລ້ວພີ່ນ້ອງ. ຜິງໄຟໄດ້ 30 ນາທີ. ເຮົາຈະຂຶ້ນໄປພັກຜ່ອນອີກກ່ອນ ເພາະວ່າມັນນານແຈ້ງເນາະທຸກຄົນ ຍາມນີ້ມັນກໍຊິ 6 7 ໂມງພຸ້ນແຫຼະ ຕາເວັນຂຶ້ນ 7 ໂມງ 7 ໂມງເຄິ່ງເນາະ ຍາມນີ້. ຂຶ້ນໄປພັກຜ່ອນກ່ອນບັດນີ້. ສະບາຍດີຕອນເຊົ້າທຸກຄົນ. ຕອນນີ້ເຮົາກໍກຳລັງຊິໄປເລາະໄປຢາມກັບກະຮອກເຮົາເນາະ. ວ່າແລ້ວກໍໄປກັນເລີຍ ມັນເລີ່ມຊອຍແດ່ລະ. ໂອ້ ບໍ່ໝານທຸກຄົນ ກັບກະຮອກກໍໄດ້ ໃສ່ແຖວໆນີ້ແຫຼະພີ່ນ້ອງ ໃສ່ແຖວເພື່ອຍນີ້ ຂຶ້ນໄປໃສ່ຕົ້ນໄມ້. ໂອ້ຍ ເຂົາກໍຮອດທີ່ພັກເນາະທຸກຄົນ. ໄປເກັບກູ້ທີ່ພັກແລ້ວໄປຢາມມອງບາດນີ້. ທຸກຄົນ ບາດນີ້ເຮົາກໍເກັບອຸປະກອນຫຍັງເຮົາແລ້ວລະ ເຮົາກໍຊິໄປຢາມມອງບາດນີ້. ໄປລຸ້ນກັນຢູ່ມອງພຸ້ນແຫຼະພີ່ນ້ອງ ວ່າຊິໄດ້ຫຼືບໍ່ໄດ້ ຊິໝານຫຼືບໍ່ໝານ ວ່າຊິໄດ້ເມືອເປົ່າບໍ່ ຫຼືວ່າຊິໄດ້ແນວເມືອກິນບໍ່. ໂອ້ ຫາກແຕ່ໄກເລີຍ. ຕອນນີ້ກໍຊອຍເຕີບແລ້ວພີ່ນ້ອງ. ໄປ ເດີນທາງກັນເລີຍບາດນີ້. ເອົາເນາະທຸກຄົນ ບາດນີ້ເຮົາກໍຊິໄປຢາມມອງເຮົາບາດນີ້. ຊອຍເລີຍພີ່ນ້ອງ. ມາລໍລຸ້ນກັນພີ່ນ້ອງວ່າຊິໝານຫຼືບໍ່ໝານ. ຄັນຢາກບໍ່ໝານກໍຄືຊິພໍໄດ້ກິນຢູ່ດອກພີ່ນ້ອງ. ຮອດແລ້ວລຽບຮ້ອຍທຸກຄົນ ມາລຸ້ນກັນ. ຕ່ຳຢູ່ພີ່ນ້ອງ ຕ່ຳຢູ່ ຄືຊິຖືກຢູ່ທຸກຄົນ ຄືຊິໝານຢູ່. ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ນີ້ຕົກໃຫຍ່ໜຶ່ງ. ໝານອີກແລ້ວທຸກຄົນ ໝານອີກແລ້ວ. ໂອ້ ຖືວ່າໝານຢູ່ພີ່ນ້ອງ ປາທຳມະຊາດມອງຫົກເດ້ ຖືວ່າໄດ້ຫຼາຍເຕີບເດ້ນີ້. ເປັນປາທຳມະຊາດ ປາມອງ 6 ເຊັນ ປາໃຫຍ່ພີ່ນ້ອງ. ບັດນີ້ເຮົາຊິໄປຢາມມອງ 4 ເຊັນທຸກຄົນ ເຮົາຊິລົງຢາມມອງ 4 ເຊັນອີກຢ່າງດ່າງໜຶ່ງ ໄປລຸ້ນກັນ. ໂອ້ ພໍປານກັນພີ່ນ້ອງ ປາມອງ 4 ກໍໄດ້ ພໍໄດ້ກິນຢູ່ດອກພີ່ນ້ອງ. ບັດນີ້ເຮົາຊິໃສ່ສົ້ງເສື້ອ ແລ້ວກໍຊິໄປຫາລົດເຮົາເນາະ ບັດນີ້ເຮົາກໍຊິໄດ້ກັບບັດນີ້. ບັດນີ້ເຮົາກໍກູ້ມອງກູ້ຫຍັງແລ້ວແຫຼະ ມັນກໍຊອຍແຫຼະ ກໍຊິໄດ້ກັບກ່ອນທຸກຄົນບັດນີ້. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດຕິດຕາມໃຫ້ບ່າວພອນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃໝ່ໆ. ສຳລັບພີ່ນ້ອງ ສະບາຍດີ ພໍ້ກັນຄລິບໃໝ່ ຄລິບໜ້າ.